ເຄເນາະ ສະບາຍດີເດີທຸກຄົນເດີ. ທຸກຄົນເລືອກກຣາຟເປັນ XRP ເນາະ ດຽວເຮົາຈະເລີ່ມເທຣດເນາະ ເປັນອໍເດີຕໍ່ໄປ. ດຽວອໍເດີນີ້ຜ່ານໄປກ່ອນ. ມາ ດຽວເປັນອໍເດີນີ້ເລີຍເນາະ. ດຽວທຸກຄົນປັບເງິນເດີ ບໍລິຫານທຶນຂອງຕົວເອງເນາະ. ທາງນີ້ໃຊ້ທຶນຢູ່ 150 ເນາະ. ປ້າ ສະວິງແທ້ວະ ກອບລາຄາ. ລອງກຣາຟນີ້ກ່ອນນະ. ມາ ອໍເດີນີ້ຊື້ເດີ. ຂຶ້ນໄດ້ ຂຶ້ນໄດ້. ຄັນຂຶ້ນໄດ້ນີ້ໂຫດສຸດເນາະ ແທ່ງນີ້ເນາະ. ເອົາ ສະວິງແທ້ ສະວິງວ່າ ລາຄາເປັນແນວໃດວະຊ່ວງນີ້? ໂອເຄ ໄມ້ເມື່ອກີ້ນີ້ມັນຢອກເຮົາຊື່ໆເນາະ ໄມ້ເມື່ອກີ້ນີ້. ມາ ດຽວອີກ ໄປຕໍ່ເດີ. ມັນຫຼິ້ນຢູ່ໃນກອບລາຄານີ້ເນາະ ຮູ້ສຶກວ່າສະວິງແຮງຫຼາຍ. ມານີ້ຂາຍເດີ. ນິ່ງໄວ້ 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 ວິນ. ໂອເຄ ວິນນຳຢູ່ຕິ? ບໍ່ທັນ. ອ້າວ ບໍ່ທັນຊ້ຳ. ເມື່ອກີ້ນີ້ນ້ອງສວນ. ບໍ່ວ່າ ຕາມໄມ້ດຽວບໍ່ວິນສວນເລີຍວ່າ. ເມື່ອກີ້ນ້ອງສວນ. ມັນຍັງຫຼິ້ນຢູ່ໃນກອບລາຄານີ້ຢູ່ເນາະທຸກຄົນເນາະ. ມາຂາຍອີກ ກົດໄວໆ ຈຶ່ງຊິທັນ. ເສຍດາຍເດ້ ບໍ່ທັນ. ໂອ້ ຕ້ອງກົດໃຫ້ທັນເດີ. ເສຍດາຍໄມ້ເມື່ອກີ້ນີ້. ໂອ້ຍ ນິ່ງຊະ ດີດໄປດີດມາຢູ່ເນາະ. ໂອເຄເນາະ ຊິຍາກຫຍັງເທຣດເນາະທຸກຄົນເນາະ. ເບິ່ງຕາມເມັດສີລາວແລ້ວເນາະ. ນີ້ເມັດສີອັນນີ້ນະ ປິດຕໍ່ເນື່ອງນີ້ເຂົາເອີ້ນເນາະ. ປິດເບິດຈັກລີເຊົານີ້ກໍພໍແລ້ວ. ຕື່ມອີກສອງໄມ້ກໍພໍແລ້ວນະ. ມາໄປຕໍ່ ຍັງຫຼິ້ນຢູ່ໃນກອບລາຄານີ້ແຫຼະ ຂາຍອີກ ບໍລິຫານທຶນເດີ. ນັ້ນ ລົງມາລະ ດຶງໄວ້ເດີ. ມີເກົ້າຫຼຽນ. ເອົາ ຄັນວິນໄມ້ນີ້ກໍສາມໄມ້ຕິດຕິບໍເນາະ? ສາມໄມ້ວະ ສີ່ໄມ້ວະ ສາມເນາະ. ຜູ້ໃດຕາມກໍງາມໆເນາະ ສາມໄມ້ຕິດ. ຕະຫຼາດສະວິງພຸ້ນເນາະທຸກຄົນເນາະ. ດຽວລອງລາຍງານເບິ່ງກ່ອນດູ ເຂົ້າມາ 14 ທ່ານເນາະ ຊິມີກຳໄລຢູ່ບໍ່? ໄດ້ສອງ.